ກະຊວງເຕັກໂນໂລຊີ ແລະ ການສື່ສານ ພາຍໃຕ້ການຊີ້ນຳນຳພາຂອງຄະນະກຳມະການລະດັບຊາດ ເພື່ອການຫັນເປັນດິຈິຕອນຂອງ ສປປ ລາວ ຍິນດີຕ້ອນຮັບເຂົ້າສູ່ງານສັບປະດາດິຈິຕອນລາວປະຈຳປີ 2025 ພາຍໃຕ້ຄຳຂວັນ ພັດທະນາໂຄງລ່າງພື້ນຖານດິຈິຕອນຂອງ ສປປ ລາວ ໃຫ້ເຂັ້ມແຂງ ແລະ ຍືນຍົງ. ງານດັ່ງກ່າວຈະໄດ້ຈັດຂຶ້ນເປັນເວລາ 5 ວັນ ໃນລະຫວ່າງວັນທີ 2 ຫາວັນທີ 6 ເມສາ 2025 ທີ່ຫໍປະຊຸມແຫ່ງຊາດ. ງານສັບປະດາດິຈິຕອນເປັນງານມະຫະກຳທາງເຕັກໂນໂລຊີ ແລະ ການສື່ສານໃນຂອບເຂດທົ່ວປະເທດ ທີ່ຮວບຮວມເອົາບັນດາຜົນສຳເລັດຂອງການຄົ້ນຄວ້າທາງດ້ານເຕັກໂນໂລຊີ ແລະ ນະວັດຕະກຳຂອງບັນດາຫົວໜ່ວຍທຸລະກິດ, ສະຖາບັນການສຶກສາ, ສະຖາບັນການຄົ້ນຄວ້າທັງພາກລັດ ແລະ ເອກະຊົນ ເພື່ອຕອບສະໜອງແຜນພັດທະນາ ແລະ ວິໄສທັດການຫັນເປັນດິຈິຕອນຂອງ ສປປ ລາວ ແຕ່ສູນກາງລົງຫາທ້ອງຖິ່ນ ໃຫ້ມີປະສິດທິພາບ, ທັນສະໄໝ, ວ່ອງໄວ ແລະ ເຊື່ອມໂຍງເຊື່ອມຈອດກັນຫຼາຍຍິ່ງຂຶ້ນ. ໃນວັນທີ 2 ມິຖຸນາ 2023 ທ່ານປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຕົກລົງຮັບຮອງເອົາລັດຖະດຳລັດວ່າດ້ວຍການແຕ່ງຕັ້ງຄະນະກຳມະການລະດັບຊາດ ເພື່ອການຫັນເປັນດິຈິຕອນຂອງ ສປປ ລາວ ເພື່ອຈັດຕັ້ງປະຕິບັດວິໄສທັດ, ແຜນພັດທະນາຍຸດທະສາດ ແລະ ແຜນພັດທະນາເສດຖະກິດດິຈິຕອນແຫ່ງຊາດໄລຍະ 20 ປີ, ປີ 2021 ຫາປີ 2040, ແຜນຍຸດທະສາດພັດທະນາເສດຖະກິດດິຈິຕອນໄລຍະ 10 ປີ, ປີ 2021 ຫາປີ 2030 ແລະ ແຜນພັດທະນາເສດຖະກິດດິຈິຕອນແຫ່ງຊາດໄລຍະ 5 ປີ, ປີ 2021 ຫາປີ 2025 ແລະ ໃນວັນທີ 31 ເດືອນຕຸລາ 2023 ທ່ານນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຮັບຮອງເອົາດຳລັດວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງຄະນະກຳມະການລະດັບຊາດ ເພື່ອການຫັນເປັນດິຈິຕອນຂອງ ສປປ ລາວ. ໃນນັ້ນ, ໝວດທີ 5 ມາດຕາທີ 12 ໄດ້ລະບຸວ່າ ລັດຖະບານໄດ້ກຳນົດເອົາວັນທີ 10 ມັງກອນເປັນວັນດິຈິຕອນແຫ່ງຊາດ. ໃນແຕ່ລະປີ ຢູ່ສູນກາງ ແລະ ທ້ອງຖິ່ນ ໃຫ້ຈັດສະເຫຼີມສະຫຼອງດ້ວຍຮູບການທີ່ເໝາະສົມ ເພື່ອຊຸກຍູ້ສົ່ງເສີມຂະບວນການຫັນເປັນດິຈິຕອນຂອງ ສປປ ລາວ ບົນພື້ນຖານສາມເສົາຄ້ຳຄື ສັງຄົມດິຈິຕອນ, ເສດຖະກິດດິຈິຕອນ ແລະ ລັດຖະບານດິຈິຕອນ ເພື່ອປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມແຫ່ງຊາດໃຫ້ເຕີບໃຫຍ່ ແລະ ຍືນຍົງ. ພາຍໃຕ້ການຊີ້ນຳນຳພາຢ່າງໃກ້ຊິດຂອງຄະນະກຳມະການລະດັບຊາດ ເພື່ອການຫັນເປັນດິຈິຕອນຂອງ ສປປ ລາວ ແລະ ກະຊວງເຕັກໂນໂລຊີ ແລະ ການສື່ສານ, ຈຶ່ງເຮັດໃຫ້ງານສັບປະດາດິຈິຕອນລາວໃນແຕ່ລະປີໄດ້ຮັບຜົນສຳເລັດອັນຈົບງາມ, ພ້ອມທັງສາມາດສ້າງຂະບວນການມີສ່ວນຮ່ວມເພື່ອການຫັນເປັນດິຈິຕອນທັງພາຍໃນ ແລະ ຕ່າງປະເທດ ຢ່າງເປັນຂະບວນຟົດຟື້ນ, ເຊິ່ງສະແດງໃຫ້ເຫັນຈາກຜົນສຳເລັດຂອງການຈັດງານສັບປະດາດິຈິຕອນປະຈຳປີ 2024 ທີ່ຜ່ານມາ, ທີ່ປະກອບມີຫຼາຍເຫດການປະຫວັດສາດໄດ້ຖືກຈັດຕັ້ງປະຕິບັດຂຶ້ນເຊັ່ນ ພິທີປະກາດວັນດິຈິຕອນແຫ່ງຊາດ 10 ມັງກອນ ຫຼື 1001, ພິທີເປີດບໍລິການ 5G ຢູ່ ສປປ ລາວ, ກອງປະຊຸມວຽກງານການຫັນເປັນດິຈິຕອນແຫ່ງຊາດ Digital Transformation Forum ປີ 2024, ກອງປະຊຸມວຽກງານເຕັກໂນໂລຊີ ແລະ ການສື່ສານປີ 2024, ກອງປະຊຸມຊາວໜຸ່ມຮ່ວມໃຈກັນຫັນເປັນດິຈິຕອນ, ຂະບວນການສິລະປະ ແລະ ກິລາສາມັກຄີເພື່ອການຫັນເປັນດິຈິຕອນ. ງານສັບປະດາດິຈິຕອນປະຈຳປີ 2025 ໄດ້ເລີ່ມຕົ້ນຂະບວນການດ້ວຍການຍ່າງເພື່ອສຸຂະພາບ ເພື່ອເປັນການສະເຫຼີມສະຫຼອງວັນດິຈິຕອນແຫ່ງຊາດ 1001 ໃນວັນທີ 11 ມັງກອນ 2025 ທີ່ຜ່ານມາ ທີ່ບຶງທາດຫຼວງ ນະຄອນຫຼວງວຽງຈັນ. ພ້ອມທັງເປັນການຊຸກຍູ້ສົ່ງເສີມໃຫ້ທົ່ວສັງຄົມໄດ້ຮັບຮູ້ ແລະ ເຂົ້າໃຈກ່ຽວກັບການຫັນເປັນດິຈິຕອນຂອງ ສປປ ລາວ ແລະ ເປັນການກະກຽມເຂົ້າສູ່ງານສັບປະດາດິຈິຕອນປະຈຳປີ 2025. ພິເສດ, ງານສັບປະດາດິຈິຕອນປະຈຳປີ 2025 ຈະເປັນການປະກອບສ່ວນການສ້າງຂະບວນການທີ່ສຳຄັນຂອງທົ່ວສັງຄົມ ເພື່ອສະເຫຼີມສະຫຼອງສາມວັນປະຫວັດສາດຂອງ ສປປ ລາວ ຄື ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ວັນສະຖາປະນາ ສປປ ລາວຄົບຮອບ 50 ປີ, ວັນຄ້າຍວັນເກີດປະທານໄກສອນ ພົມວິຫານຄົບຮອບ 105 ປີ ຢ່າງເປັນຂະບວນຟົດຟື້ນ, ພ້ອມທັງເປັນການສ້າງຂະບວນການຂອງທົ່ວສັງຄົມເພື່ອສະເຫຼີມສະຫຼອງວັນໄປສະນີແຫ່ງຊາດ ແລະ ວັນໂທລະຄົມມະນາຄົມແຫ່ງຊາດຄົບຮອບ 60 ປີ. ພາຍໃນງານສັບປະດາດິຈິຕອນປະຈຳປີ 2025 ຈະປະກອບມີຫຼາຍກິດຈະກຳສຳຄັນເຊັ່ນ ກອງປະຊຸມລະດັບສູງເພື່ອການຫັນເປັນດິຈິຕອນ, ກອງປະຊຸມວຽກງານເຕັກໂນໂລຊີ ແລະ ການສື່ສານ, ກອງປະຊຸມເຜີຍແຜ່ວຽກງານລັດຖະບານດິຈິຕອນ, ກອງປະຊຸມຝຶກອົບຮົມສ້າງຄວາມເຂັ້ມແຂງໃຫ້ແມ່ຍິງລາວເພື່ອການຫັນເປັນດິຈິຕອນ. ນອກຈາກນີ້ຍັງມີກອງປະຊຸມສຳມະນາກ່ຽວກັບການຫັນເປັນດິຈິຕອນ, ການເຊື່ອມໂຍງເສດຖະກິດດິຈິຕອນ, ການນຳໃຊ້ເຕັກໂນໂລຊີອັດສະລິຍະເຂົ້າໃນວຽກງານການບໍລິຫານ, ການສົ່ງເສີມທຸລະກິດສະຕາດອັບ, ການສົ່ງເສີມຄວາມຮູ້ພື້ນຖານກ່ຽວກັບການຫັນເປັນດິຈິຕອນໃຫ້ແກ່ນັກຮຽນນັກສຶກສາ, ການນຳໃຊ້ເຕັກໂນໂລຊີເຂົ້າໃນວຽກງານການສຶກສາ, ການວາງສະແດງເຕັກໂນໂລຊີຂໍ້ມູນຂ່າວສານ, ໂທລະຄົມມະນາຄົມ ແລະ ນະວັດຕະກຳທີ່ເປັນຜົນງານການຄົ້ນຄວ້າ ແລະ ປະດິດສ້າງຂອງທຸລະກິດສະຕາດອັບຈາກພາຍໃນ ແລະ ຕ່າງປະເທດ. ເວທີການພົບປະສົນທະນາປຶກສາຫາລື ແລະ ແລກປ່ຽນຄຳເຫັນກ່ຽວກັບການຄົ້ນຄວ້າ ແລະ ການລົງທຶນດ້ານເຕັກໂນໂລຊີ ແລະ ການສື່ສານ ລະຫວ່າງພາກລັດ, ເອກະຊົນ, ສະຖາບັນການຄົ້ນຄວ້າ, ມະຫາໄລ, ນັກຊ່ຽວຊານ ແລະ ຜູ້ປະກອບການຈາກພາຍໃນ ແລະ ຕ່າງປະເທດ. ກິດຈະກຳການແຂ່ງຂັນ Innovation ICT Award 2025, Lao Cyber Security Hacking Challenge, Data Science Hackathon, ການແຂ່ງຂັນການໂຕ້ວາທີ Startup Megathon, ການແຂ່ງຂັນຫຸ່ນຍົນ. ງານສັບປະດາດິຈິຕອນປະຈຳປີ 2025 ຈະປະກອບມີຫຼາຍກວ່າ 100 ບູດວາງສະແດງຈາກພາກລັດ, ເອກະຊົນ ແລະ ສະຖາບັນການຄົ້ນຄວ້າ. ນອກຈາກນີ້ຍັງປະກອບມີຊາວໜຸ່ມຫຼາຍກວ່າ 40 ທີມເຂົ້າຮ່ວມການແຂ່ງຂັນ Innovation ICT Award 2025 ເພື່ອປະກອບສ່ວນເຂົ້າໃນການເຜີຍແຜ່ການນຳໃຊ້ຜົນການຄົ້ນຄວ້າທາງດ້ານວິທະຍາສາດ ແລະ ເຕັກໂນໂລຊີຂໍ້ມູນຂ່າວສານ, ນະວັດຕະກຳ, ອຸດສາຫະກຳການຜະລິດ, ການພັດທະນາເຕັກໂນໂລຊີອຸດສາຫະກຳ ແລະ ການພັດທະນາຊັບພະຍາກອນມະນຸດທາງດ້ານເຕັກໂນໂລຊີ ແລະ ການສື່ສານ. ກາລະໂອກາດໃນການຮ່ວມມືຈາກບໍລິສັດສະຕາດອັບທັງພາຍໃນ ແລະ ຕ່າງປະເທດ, 30 ພາກສ່ວນຊ່ຽວຊານຈາກຂະແໜງການຕ່າງໆ ຈຳນວນຫຼາຍກວ່າ 300 ທ່ານ, ພ້ອມດ້ວຍກະຊວງຕ່າງໆທີ່ປິ່ນອ້ອມ, ຄາດຄະເນຈຳນວນຜູ້ເຂົ້າຮ່ວມງານສັບປະດາດິຈິຕອນປີ 2025 ຫຼາຍກວ່າ 4000 ຄົນ. ບັນດາທ່ານທີ່ນັບຖື ແລະ ຮັກແພງ, ຂະບວນການພັດທະນາ ແລະ ການຫັນເປັນດິຈິຕອນຂອງ ສປປ ລາວ ກຳລັງໄດ້ຮັບການຈັດຕັ້ງປະຕິບັດ ແລະ ເຮັດໃຫ້ ສປປ ລາວ ໄດ້ເຂົ້າຮ່ວມການປະຕິວັດອຸດສາຫະກຳຄັ້ງທີ 4 ຢ່າງທີ່ບໍ່ເຄີຍມີມາກ່ອນ. ສະນັ້ນ, ຈຶ່ງເປັນໂອກາດດີທີ່ປະຊາຊົນລາວບັນດາເຜົ່າຈະໄດ້ປະກອບສ່ວນເຂົ້າໃນການຫັນເປັນດິຈິຕອນໃຫ້ແກ່ທົ່ວສັງຄົມ, ພ້ອມກັນສົ່ງເສີມ ແລະ ພັດທະນາໂຄງລ່າງພື້ນຖານເສດຖະກິດດິຈິຕອນຂອງ ສປປ ລາວ ໃຫ້ເຂັ້ມແຂງ ແລະ ຍືນຍົງ.